ຫຼາຍເສັ້ນທາງເລີຍແຫຼະນະທຸກທ່ານ, ບໍ່ວ່າຈະເສັ້ນເຂົ້າເສັ້ນອອກໃນໂມງນີ້ ຖືວ່າລົດຕິດໜາແໜ້ນ, ໂດຍສະເພາະແມ່ນຈຸດທີ່ເປັນສີ່ແຍກ ແລະ ສາມແຍກ. ອັນນີ້ແມ່ນພາບບັນຍາກາດເນາະ ໃນເວລາ 8 ໂມງກັບ 30 ນາທີຂອງມື້ນີ້ເນາະ. ຊິພາທຸກທ່ານມາເບິ່ງອີກມຸມມອງໜຶ່ງຂອງຕົວເມືອງວຽງຈັນ ໃນໄລຍະທີ່ເອີ້ນວ່າໂມງເລັ່ງດ່ວນເນາະ. ຄົນລາວເຮົາຈະໃຊ້ຄຳວ່າໂມງເລັ່ງດ່ວນ ກໍຄືຈະເປັນຊົ່ວໂມງຕອນເຊົ້າ ນັບຕັ້ງແຕ່ 7 ໂມງໄປຫາ 9 ໂມງນັ້ນເອງເນາະ. ເປັນໂມງທີ່ວ່າລົດທຸກເສັ້ນທາງ ທຸກສາຍຈຸດເລີຍເນາະ ແມ່ນມີຄວາມໜາແໜ້ນ, ໂດຍສະເພາະແມ່ນເສັ້ນທາງທີ່ເອີ້ນວ່າເສັ້ນທາງເຂົ້າໃນເມືອງ ຄືດັ່ງພາບທີ່ທຸກທ່ານເຫັນນີ້ເນາະ, ເສັ້ນທາງທີ່ອອກມາຕັ້ງແຕ່ສີ່ແຍກໄຟແດງສີເກີດ ທີ່ຈະມຸ່ງໜ້າໄປຫາສີ່ແຍກໄຟແດງດົງໂດກ ກໍຖືໄດ້ວ່າມາຮອດຈຸດທີ່ເອີ້ນວ່າໄຟແດງຕາດມີໄຊ ຖືວ່າລົດຕິດໃນຈຸດນັ້ນເນາະ ນັບແຕ່ຊ່ວງນັ້ນເປັນຕົ້ນໄປ. ອັນນີ້ແມ່ນເປັນເສັ້ນທາງທີ່ວ່າເຊື່ອມອອກມາຕັ້ງແຕ່ຂົວມິດຕະພາບລາວໄທແຫ່ງທີ 1 ເນາະ ວຽງຈັນ ໜອງຄາຍ ແລ້ວກໍເປັນເສັ້ນທາງທີ່ຈະເຊື່ອມໃສ່ເສັ້ນທາງເລກທີ 13 ເໜືອ ອອກໃສ່ເສັ້ນທາງດ່ວນວຽງຈັນ ວັງວຽງ ແລະ ນອກຈາກນັ້ນເນາະ ກໍຍັງເປັນເສັ້ນທາງທີ່ເຮົາສາມາດລັດອອກໄປໃສ່ສະໜາມບິນສາກົນວັດໄຕເນາະ. ອີກຢ່າງໜຶ່ງກໍແມ່ນເປັນເສັ້ນທາງທີ່ຈະແຍກເຂົ້າຈຸດຕ່າງໆໃນຕົວເມືອງກໍໄດ້ເຊັ່ນກັນເນາະ. ດຽວຊິພາທຸກທ່ານໄປເບິ່ງເນາະ ວ່າມັນເປັນແນວໃດເນາະ ສຳລັບເສັ້ນທາງເສັ້ນນີ້ ມັນເປັນເສັ້ນທາງທີ່ວ່າເພິ່ນມີການຂະຫຍາຍເນາະ. ແຕ່ກ່ອນມັນກໍເປັນເສັ້ນທາງແຄບນັ້ນແຫຼະເນາະ ແຕ່ເນື່ອງດ້ວຍວ່າການປ່ຽນແປງເນາະ ການເພີ່ມຂຶ້ນຂອງປະຊາກອນເນາະ ຂອງການນຳໃຊ້ຍານພາຫະນະຕ່າງໆເນາະ ເພິ່ນກໍໄດ້ມີການຂະຫຍາຍ. ແປັບດຽວທຸກທ່ານເນາະ ຂັບລົດອອກຈາກຈຸດທີ່ເອີ້ນວ່າສີ່ແຍກໄຟແດງຕາດມີໄຊ ທີ່ຈະມາຮອດນີ້ຫັ້ນລະ ແມ່ນໃຊ້ເວລາຄາວດຽວເນາະ. ຖ້າວ່າຜູ້ໃດມີວຽກ ຫຼື ໂມງເລັ່ງດ່ວນທີ່ຢາກຈະມາສະໜາມບິນຈັ່ງຊີ້ເນາະ ບໍ່ຈຳເປັນຕ້ອງໄປເຂົ້າໃນຕົວເມືອງຈັ່ງຊີ້ຫາ ມັນແບບວ່າໜຶ່ງ ການສັນຈອນໜາແໜ້ນເນາະ ກໍຄືທີ່ເຮົາຮູ້ກັນແລ້ວວ່າມັນເປັນຊົ່ວໂມງທີ່ວ່າລົດຫຼາຍ ແລ້ວກໍເປັນເສັ້ນທາງທີ່ຫຼາຍຄົນນຳໃຊ້ນະ. ເຮົາຫຼີກລ່ຽງມາເສັ້ນທາງເສັ້ນນີ້ກໍໄດ້ເນາະ ແລ້ວໄປອອກໃສ່ດົງນາໂຊກ ແຍກດົງນາໂຊກຫວ່າງກີ້ນີ້ ກໍຈຶ່ງລັດອອກແຍກຫວ່າງກີ້ນີ້ເນາະ ທີ່ຈະອອກໄປໃສ່ດົງນາໂຊກເນາະ ແຕ່ວ່າຈຸດນີ້ຫັ້ນເອີ້ນວ່າໜອງບຶກເນາະ ສາມແຍກໄຟແດງໜອງບຶກ ແຕ່ວ່າອອກໄປໃສ່ດົງນາໂຊກເນາະ ຂຶ້ນໄປສະໜາມບິນໄດ້ເລີຍເນາະ ອອກໄປໃສ່ຖະໜົນອາຊຽນພຸ້ນເລີຍເນາະ ກໍລັດອອກໄປ. ແຕ່ອັນນີ້ນີ້ ຂ້າພະເຈົ້າຊິໄປທາງດ້ານຂອງສີໄຄເນາະ ຂ້າພະເຈົ້າເລີຍມາທາງນີ້ ແຕ່ແທ້ຈິງມັນໄປທາງນັ້ນກໍໄດ້ ແຕ່ວ່າມາທາງນີ້ກໍໄດ້ເຊັ່ນກັນເນາະ. ນີ້ແຍກທາງດ້ານໜ້ານີ້ ທາງດ່ວນວັງວຽງ ສີໄຄ ໂພນໂຮງ ນີ້ມັນຈະມີປ້າຍບອກເລີຍ ທາງແຍກຈຸດນີ້. ອັນນັ້ນກໍແມ່ນເປັນປະຕູໂຂງເຂົ້າທາງດ່ວນເດ້ ທາງດ້ານໜ້ານະເນາະ ຖ້າວ່າເຮົາຊິເຂົ້າທາງດ່ວນກໍໄດ້. ນັບມື້ການສັນຈອນຫຼາຍ ການນຳໃຊ້ຍານພາຫະນະກໍຫຼາຍເນາະ ນັບມື້ເພີ່ມຂຶ້ນເນາະ. ຄົນທີ່ໃຊ້ລົດສາທາລະນະກໍບໍ່ຄ່ອຍຈະນິຍົມປານໃດເນາະ ແຕ່ຈະນຳໃຊ້ລົດສ່ວນຕົວຫຼາຍກວ່າທີ່ຈະໄປນຳໃຊ້ລົດສາທາລະນະເນາະ ສຳລັບຢູ່ທາງນະຄອນຫຼວງວຽງຈັນຂອງເຮົານີ້. ໜຶ່ງ ມັນກໍເວົ້າເຖິງຄວາມສະດວກ ສອງມາ ມັນເວົ້າເຖິງການເຂົ້າເຖິງອີ່ຫຍັງຕ່າງໆຫັ້ນເນາະ ເພາະວ່າບາງຄັ້ງເນາະ ລົດສາທາລະນະນີ້ ໃນບາງຈຸດ ບາງຮ່ອມ ບາງຊອຍ ມັນກໍຍັງບໍ່ສາມາດເຂົ້າເຖິງ ແລະ ເວົ້າເຖິງໂມງເວລາຫຍັງ ຄົນລາວຂອງເຮົາດຽວ ມັນກໍເວົ້າໂດຍລວມແລ້ວແມ່ນຄົນລາວນີ້ມັກຄວາມເປັນສ່ວນຕົວຫຼາຍກວ່າ ແລ້ວກໍມັກຄວາມເປັນ ເອີ້ນວ່າສະດວກຫຼາຍກວ່ານັ້ນເອງເນາະ. ຖາມວ່າລົດສາທາລະນະມີບໍ່? ກໍມີໄດ໋ທຸກທ່ານເນາະ. ອັນນີ້ແມ່ນເປັນເສັ້ນທາງສີໄຄເນາະ ທີ່ເພິ່ນໄດ້ສ້າງໃໝ່ ທີ່ຜ່ານມາກໍໄດ້ມີຂ່າວໂດ່ງດັງເລີຍເນາະ ໃນສື່ໂລກໂຊຊຽວ ທີ່ວ່າເວລາຝົນຕົກມາແລ້ວເສັ້ນທາງເສັ້ນນີ້ນ້ຳຖ້ວມເນາະ. ເສັ້ນທາງເສັ້ນນີ້ເຖິງວ່າເປັນເສັ້ນທາງຢູ່ໃນພື້ນທີ່ຂອງເສດຖະກິດຂອງເມືອງສີໂຄດຕະບອງນະ ເປັນເສັ້ນທາງຕົວເມືອງ ເປັນເສັ້ນທາງທີ່ເຊື່ອມເຂົ້າໃນຕົວເມືອງ ເສັ້ນທາງທີ່ເຊື່ອມເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອເນາະ ເສັ້ນທາງທີ່ຈະອອກໃສ່ທາງດ່ວນຫັ້ນນະ. ແຕ່ກ່ອນນີ້ມັນກໍເປັນເສັ້ນທາງຢາງເນາະ ແລ້ວກໍເປ່ເພໄດ໋ທຸກທ່ານເນາະ ເປ່ເພໜັກຫຼາຍເນາະ. ເພິ່ນຫາກໍສ້າງສຳເລັດເມື່ອມາບໍ່ດົນນີ້ເອງເນາະ ສຳລັບເສັ້ນທາງເສັ້ນນີ້ກໍໄດ້ ແລ້ວຫາກໍມີການນຳໃຊ້ໄປເມື່ອບໍ່ດົນມານີ້ ສຳລັບເສັ້ນທາງດັ່ງກ່າວ. ອັນນີ້ມັນເປັນຕະຫຼາດໃຫຍ່ທີ່ທຸກທ່ານເນາະ ຕະຫຼາດຂາຍສົ່ງຂາຍຍ່ອຍນີ້ນະ ຕະຫຼາດລາວໂອຊີ ມັນຢູ່ນີ້ໄດ໋ນີ້. ເຮົາກາຍສີ່ແຍກໄຟແດງອັນສີເກີດມານີ້ໜ້ອຍດຽວນັ້ນ ກໍຈະມາເຈີປ້ຳນ້ຳມັນ ປຕທ ແລ້ວກໍຈະມາເຫັນເລີຍເນາະ ມັນຢູ່ນີ້ເອງ ສຳລັບຈຸດນີ້ຫັ້ນເນາະ. ນີ້ ພໍ່ຄ້າແມ່ຄ້າຊາວຂາຍເພິ່ນກໍຈະມາເລາະຊື້ເຄື່ອງສິ່ງຂອງອີ່ຫຍັງຕ່າງໆເນາະ. ແນມໄປກໍເຫັນຍົນໂລດເນາະ ຍົນບິນລົງບິນຂຶ້ນເລີຍ ເພາະວ່າມັນໃກ້ສະໜາມບິນເດ້ທຸກທ່ານ. ສະໜາມບິນກໍບໍ່ໄດ້ຢູ່ໄກຈາກນີ້ເລີຍຈັກໜ້ອຍເນາະ. ຖ້າຊິອອກໄປໃສ່ຕາດທອງ ໄປໃສ່ເມືອງສັງທອງ ອອກໄປໃສ່ພຸ້ນແຫຼະເນາະ ເມືອງຊະນະຄາມ ແຂວງວຽງຈັນນີ້ ລ້ຽວທາງກ້ຳຂວານີ້ກໍໄດ້ເນາະ. ຖ້າບໍ່ຢາກອອກໄປໂຄ້ງທາງດ້ານໜ້ານີ້ ໂຄ້ງທາງນີ້ກໍໄດ້ຄືກັນນີ້. ຖ້າຊິເຂົ້າຕົວເມືອງກໍຈະແມ່ນຂີ່ຊື່ເລີຍເນາະ. ເສັ້ນທາງເສັ້ນນີ້ມັນຖືວ່າເພິ່ນສ້າງໃໝ່ຢູ່ ແຕ່ວ່າເລື່ອງເວນຄືນທີ່ດິນນີ້ກໍບໍ່ໄດ້ເທົ່າທີ່ຄວນເນາະທຸກທ່ານ. ຈະສັງເກດເຫັນໄດ້ວ່າມັນເປັນເສັ້ນທາງທີ່ວ່າຮູ້ສຶກວ່າບາງຈຸດນີ້ຈະກວ້າງເດ້ເນາະ ມັນຈະມີເປັນຈຸດທີ່ແຄບ ກໍແມ່ນຢູ່ທາງດ້ານໜ້າຂອງຕະຫຼາດສີໄຄ ທາງດ້ານໜ້າພຸ້ນເນາະ ຂ້ອຍຮູ້ສຶກວ່າຈະແຄບກວ່າ. ແລ້ວສະຖານີຂົນສົ່ງຜູ້ໂດຍສານສາຍເໜືອນີ້ກໍແມ່ນຢູ່ນີ້ແຫຼະເນາະທຸກທ່ານ ຢູ່ເມືອງສີໂຄດນີ້ເອງ. ນີ້ທາງດ້ານໜ້ານີ້ ມັນກໍຈະມີປ້າຍບອກເນາະ. ອັນນີ້ກາຍວັດໜອງແຕ່ງມານີ້ໜ້ອຍໜຶ່ງ ນີ້ຈະເຫັນບອກວ່າ ເພິ່ນຂຶ້ນປ້າຍໄວ້ເລີຍວ່າ ຄິວລົດສາຍເໜືອ ອີກ 500 ແມັດເນາະ ສະໜາມບິນກໍອີກ 6 ກິໂລແມັດນັ້ນເອງ. ຈະໄປປະມານນີ້ ຈະສັງເກດເຫັນບັນຍາກາດ ຂ້າພະເຈົ້າມັກບັນຍາກາດມື້ນີ້ຫຼາຍເນາະ ຮູ້ສຶກວ່າທ້ອງຟ້າແບບແຈ່ມໃສດີ ອາກາດກໍຈະບໍ່ເຢັນຫຼາຍເທົ່າກັບ 2-3 ວັນທີ່ຜ່ານມາ. ສຳລັບມື້ນີ້ ນີ້ເປັນເສັ້ນທາງອີກເສັ້ນໜຶ່ງເນາະ ທີ່ເຮົາຈະເຂົ້າໃນຕົວເມືອງ ເຮົາບໍ່ຈຳເປັນທີ່ຈະໄປນຳໃຊ້ເສັ້ນທາງຫຼັກ. ຖ້າວ່າຜູ້ໃດເດີນທາງມາແຕ່ຟາກທາງຕິດທາງນີ້ເລີຍເນາະ ເມືອງນາຊາຍທອງຈັ່ງຊີ້ ມັນກໍຈະຜ່ານມາເຂົ້າມາເສັ້ນທາງເສັ້ນນີ້ກັນເນາະ ເປັນປະມານນີ້ນີ້. ຖ້າວ່າເຮົາຊິໄປຂີ່ລົດສາຍເໜືອ ແມ່ນຟາກທາງດ້ານນີ້ເອງ ເຂົ້າຕົວເມືອງ ໄປສະໜາມບິນກໍໄປເສັ້ນທາງເສັ້ນນີ້ ຫຼືເຮົາຊິອອກໄປໃສ່ທາງດ່ວນກໍແມ່ນຂີ່ລົດກັບຄືນໄປເລີຍເນາະ. ເພິ່ນສ້າງສຳເລັດແລ້ວເນາະ ເສັ້ນທາງເສັ້ນນີ້ຫັ້ນນະ ແມ່ນເພິ່ນກໍໄດ້ມອບເປັນທີ່ຮຽບຮ້ອຍແລ້ວເນາະ ການນຳໃຊ້ຮຽບຮ້ອຍແລ້ວ. ເສັ້ນທາງເສັ້ນນີ້ນີ້ ຮູ້ສຶກວ່າສວຍງາມເດ້ ເຮົາສັງເກດເບິ່ງແບບວ່າການປູຄອນກຣີດຂອງເພິ່ນນີ້ ຮູ້ສຶກວ່າລຽບນະ ລຽບດີ. ແລ້ວຂີ່ລົດກໍຮູ້ສຶກວ່າມັນບໍ່ກະຕຸກຫຼາຍ ກໍຮູ້ສຶກວ່າມັນນິ້ມເນາະ ນິ້ມກວ່າໃນອີກຫຼາຍໆເສັ້ນເນາະ ທີ່ເປັນເສັ້ນທາງຄອນກຣີດເນາະ. ຮູ້ສຶກວ່າໜ້າທາງມັນລຽບດີຫັ້ນນະທຸກທ່ານເນາະ. ເທົ່າກັນເນາະກັບເສັ້ນທາງທີ່ເຂົ້າໃນຕົວເມືອງ ທີ່ຈະແຍກສາມແຍກສີໄຄທາງດ້ານໜ້ານະ ເທົ່າໆກັນເລີຍ ເປັນເສັ້ນທາງສອງເລນ. ດຽວຊິພາທຸກທ່ານໄປເບິ່ງເດີ. ຕອນນີ້ມັນເກືອບ 9 ໂມງຍັງເນາະ 8 ໂມງ 45 ນາທີ. ອັນນີ້ຕະຫຼາດໜອງໜ້ຽວ ທາງດ້ານໜ້ານີ້ເອງເດີທຸກທ່ານ ສຳລັບຕະຫຼາດໜອງໜ້ຽວ. ບັນຍາກາດບ້ານເມືອງເຮົາເນາະ ໃນປັດຈຸບັນເປັນກາງເດືອນ 1 ເນາະ ປີ 2026 ເດ້ທຸກທ່ານ. ຖ້າເວົ້າແລ້ວກໍໃນປີນີ້ ຖືວ່າແປັບດຽວເນາະ ຜ່ານມາເຂົ້າອາທິດທີ 2 ຂອງເດືອນ 1 ປີ 2026 ຫັ້ນລະ. ມື້ນີ້ກໍວັນທີເທົ່າໃດ 13 ແລ້ວເນາະ. ອາກາດຊ່ວງເຊົ້າໆ ການສັນຈອນກໍຊິປະມານນີ້ເນາະ. ເສັ້ນທາງມັນກໍພຽງແຕ່ໄດ້ສອງເລນ. ຖ້າວ່າຈຸດໃດທີ່ມີການຈອດລົດກັນຈັ່ງຊີ້ ມັນກໍຈະແຄບລົງແດ່ ແຕ່ວ່າສັງເກດເບິ່ງເນາະ ເພິ່ນຈອດລົດນີ້ ເພິ່ນກໍຈະລຽບໆແດ່ໜ້ອຍໜຶ່ງ ແຄບໆແດ່ໜ້ອຍໜຶ່ງ. ແຕ່ກໍ ໂອ້ ເບິ່ງຄູຂັ້ນກາງທາງເນາະ ສູງເລີຍ. ແຕ່ວ່າທີ່ສັງເກດເຫັນຂໍ້ເສຍເນາະ ຂອງທາງບ້ານເຮົາ ກໍຄືວ່າຫຼາຍເສັ້ນທາງເນາະ ເຮົາຈະມັກພົບເຫັນວ່າມີຂີ້ເຫຍື້ອເນາະ ໂດຍສະເພາະແມ່ນດິນນີ້ແຫຼະເນາະ ເກີດຈາກຕີນລົດເຮົານີ້ແຫຼະ ຢຽບອອກມາຕັ້ງແຕ່ຮ່ອມແຕ່ຊອຍ ແລ້ວກະເກີດຈາກການຂົນສົ່ງແຮ່ຫຍັງຕ່າງໆນັ້ນແຫຼະເນາະ ແລ້ວກະປິວຕົກລົງໃສ່ແຄມທາງນັ້ນເອງ. ມັນກະເຮັດໃຫ້ແບບວ່າມີຂີ້ດິນຂີ້ຝຸ່ນນັ້ນເອງເນາະ ໃນເລາະແຄມທາງສາຍທາງນັ້ນເອງ. ແຕ່ວ່າທີ່ສຳຄັນເນາະ ເຂົາເຈົ້າວ່າໜ້າເຮືອນໜ້າຮ່ອມໃຜຈັ່ງຊີ້ຫັ້ນນະ ເຮົາກະຊ່ວຍກັນເກັບມ້ຽນຈັ່ງຊີ້ ມັນກະຈະດີເນາະ ກະຈະຫຼຸດລົງນັ້ນແຫຼະເນາະທ່ານ. ຖ້າຄືຊິໃຫ້ມີພາກສ່ວນທີ່ກ່ຽວຂ້ອງເນາະ ຖ້າເວົ້າເຖິງໃນເລື່ອງຂອງການເຮັດຄວາມສະອາດ ລົດກວດທາງນີ້ ຂ້າພະເຈົ້າບໍ່ເຫັນເພິ່ນໃຊ້ດົນແລ້ວເດ້. ແຕ່ວ່າແຕ່ກ່ອນຫັ້ນ ຂ້າພະເຈົ້າເຫັນເພິ່ນມີຢູ່ເນາະ ລົດກວດທາງຫັ້ນນະ ລົດກວດຂີ້ເຫຍື້ອ ລົດກວດແຄມທາງຫັ້ນນະ ທັງກວດທັງລ້າງພ້ອມ ແຕ່ກ່ອນເຫັນມີຢູ່. ແຕ່ວ່າປັດຈຸບັນນີ້ບໍ່ຄ່ອຍເຫັນເນາະ ເຫັນແຕ່ວ່າເປັນຜູ້ຄົນເນາະ ທີ່ເພິ່ນເປັນອີ່ຫຍັງເນາະ ກ່ຽວກັບຕົວເມືອງຫັ້ນເນາະ ເພິ່ນກວດຕາໃບໄມ້ ກວດ ຂີ້ເຫຍື້ອເນາະ ຕາມສາຍທາງ ສ່ວນຫຼາຍກໍຈະເປັນເສັ້ນທາງໃນຕົວເມືອງ ເສັ້ນທາງຫຼັກພຸ້ນເນາະ ແຖວໆປະຕູໄຊ ແຖວອັນນັ້ນໄປພຸ້ນເນາະ. ຈະສັງເກດເຫັນວ່າຫຼາຍເນາະ ເສັ້ນທາງຂອງໃນນະຄອນຫຼວງນີ້ແມ່ນຂີ້ຝຸ່ນ ຂີ້ດິນຊາຍນີ້ຢູ່ຕິດ ຢູ່ຕາມອັນຂອບທາງນີ້ຫຼາຍເນາະ. ອັນນີ້ແມ່ນ ຖ້າເຮົາ ອັນນີ້ແມ່ນເປັນໂຮງໝໍປົວຕາເດ້ນີ້ ລູກຄ້າ ນີ້ຟາກທາງດ້ານນີ້ ໂຮງໝໍປົວຕາທົ່ງປົ່ງ ພະແນກໂຍທາ. ເວລາເຮົາຂຶ້ນທະບຽນພາຫະນະ ແລ່ນກ່ຽວກັບເອກະສານລົດອີ່ຫຍັງຕ່າງໆ ກໍແມ່ນເຂົ້າຮ່ອມໄຟແດງເມື່ອກີ້ນີ້ແຫຼະເນາະ ແຍກເມື່ອກີ້ນີ້ ແລ່ນເອກະສານລົດອີ່ຫຍັງຕ່າງໆ. ບັນຍາກາດໄດ້ເຫັນຕອນເຊົ້າໆເນາະ ລົດກໍຈະຫຼາຍ ເປັນເລື່ອງປົກກະຕິເນາະ ໃນຊ່ວງນີ້ ເວລານີ້ ແຕ່ມາ ສາມາດໄປໄດ້ເນາະ ບໍ່ເຖິງຂັ້ນວ່າຕິດແລ້ວກໍໄປບໍ່ໄດ້ເນາະ ຕິດແຕ່ສາມາດໄປໄດ້ ມັນກໍຄ່ອຍໆໄປປະມານນີ້ເນາະ ໃຊ້ຄວາມໄວກໍໄດ້ຢູ່ປະມານ 40 ເພາະວ່າເພິ່ນກໍຈຳກັດຄວາມໄວຢູ່ແລ້ວທີ່ 50 ເນາະ ສຳລັບເສັ້ນທາງເສັ້ນນີ້ ກໍໃຊ້ຄວາມໄວບໍ່ໄດ້ເຖິງຂັ້ນຮອດວ່າ 70 80 ເນາະ. ລົດເມທີ່ແລ່ນປະຈຳສາຍທາງລົດສາທາລະນະ ກໍຄືຊິແມ່ນເປັນລົດຂຽວນ້ອຍເນາະ ເພິ່ນຈະອອກທຸກ 1 ຊົ່ວໂມງເນາະ. ນີ້ເລີ່ມແລ້ວ ເຮົາຈະສັງເກດເຫັນວ່າໃກ້ທີ່ຈະຮອດອັນໃນສ່ວນຂອງຕາດສີໄຄ ມັນກໍຈະຮູ້ສຶກວ່າມັນເປັນສອງເລນຢູ່ ແຕ່ວ່າມັນຮູ້ສຶກວ່າມັນແຄບເຂົ້າ ແຄບເຂົ້າເນາະ. ເປັນປະມານນີ້ເລີຍເດ້ທຸກທ່ານ ສັງເກດເຫັນເນາະ ເພາະວ່າໜຶ່ງ ເວນຄືນທີ່ດິນບໍ່ໄດ້ເທົ່າທີ່ຄວນເນາະ ເພາະວ່າໜຶ່ງກັບສິ່ງກໍ່ສ້າງຫຍັງປະມານນີ້ເນາະ ສັງເກດເບິ່ງເນາະ ທາງດ້ານນີ້ ເພາະວ່າທີ່ເຮົາຂັບລົດກາຍມາ ມັນຈະເປັນສອງເຄິ່ງເນາະ ແຕ່ວ່າໄລ່ໆໆມາແລ້ວ ມັນບໍ່ໄດ້ ໄດ້ພຽງແຕ່ສອງ ແລ້ວກໍຈະສັງເກດເຫັນວ່າ ມັນມີຈຸດນີ້ເນາະ ຈຸດວັກເຂົ້າ ແຄບເຂົ້າ ແລ້ວທາງນີ້ກໍຫຍັບທາງດ້ານໜ້າຈະກວ້າງອອກເດ້ ນີ້ເປັນປະມານນີ້ ທາງຈຸດນີ້ກວ້າງເນາະ ທາງດ້ານນີ້ ທຸກຄົນໃຫ້ສັງເກດເບິ່ງທາງປ້າຍອັນໂຕໂຍຕ້າພຸ້ນເນາະ ຟາກເລນທາງກຳດ້ານນັ້ນ. ບໍລິສັດໂຕໂຍຕ້າ ສາຂາສີໄຄ ແລ້ວກໍເຊເວັ່ນອີເລເວັ່ນ ຮ້ານສະດວກຊື້ເນາະ ເຂົ້າມາໃໝ່ ແຄບເຂົ້າແລ້ວເນາະ ຈຸດນີ້ ນີ້ເດ້ ທາງດ້ານໜ້ານີ້ກໍຈະແມ່ນເປັນຕະຫຼາດສີໄຄ ແລ້ວກໍແມ່ນໂຄ້ງທີ່ເຮົາຈະເຂົ້າໃນຕົວເມືອງເນາະ ເພາະວ່າປັດຈຸບັນນີ້ເພິ່ນກຳລັງເຮັດໃຫ້ເປັນຈຸດເອີ້ນວ່າວົງວຽນເນາະ ເພາະວ່ານັບຕັ້ງແຕ່ກາງປີ 2025 ມາຈົນຮອດປັດຈຸບັນນີ້ເນາະ ໃນການປ່ຽນແປງທີ່ກ່ຽວກັບການສັນຈອນອີ່ຫຍັງຕ່າງໆເນາະ ການປັບປຸງໃໝ່ຫຍັງຊີ້ນະ ແມ່ນເພິ່ນໄດ້ມີການປັບປ່ຽນໃໝ່. ນີ້ແຄບເດ້ທຸກທ່ານເນາະ ຮອດຈຸດນີ້ ນີ້ແຄບເຂົ້າ ເພາະວ່າບໍ່ສາມາດເວນຄືນທີ່ດິນໄດ້ເທົ່າທີ່ຄວນເນາະ ໃນສ່ວນຂອງທາງດ້ານໜ້າຂອງຕະຫຼາດສີໄຄນີ້ ກໍເລີຍເຮັດໃຫ້ເສັ້ນທາງເສັ້ນນີ້ຢາກແຄບແດ່. ຟາກຄຳນີ້ແມ່ນຂອບເຂດຂອງຕະຫຼາດສີໄຄ ທາງດ້ານນີ້ ປາກທາງກ້ຳຊ້າຍມື ແຖວໆນີ້ກໍຈະມີເປັນຮ້ານຂາຍເຄື່ອງສົ່ງ ຂາຍເຄື່ອງຍ່ອຍຫຍັງຕ່າງໆນັ້ນເອງເນາະ. ເວລາຊື້ເຄື່ອງຊື້ຂອງກໍຈະມີລົດມາຈອດມານັ້ນ ແຖວເສັ້ນທາງແຖວນີ້. ໃນສ່ວນຂອງທາງດ້ານໜ້ານີ້ກໍຊິແມ່ນເປັນສາມແຍກເດ້. ຖ້າເຮົາຊິເຂົ້າໃນຕົວເມືອງກໍແມ່ນລ້ຽວທາງກ້ຳຊ້າຍ, ເຮົາຊິອອກໄປໃສ່ເມືອງສາລະຄາມ ເມືອງສັງທອງຫຍັງຕ່າງໆ ກໍເຂົ້າທາງກ້ຳຂວາເນາະ. ນີ້ເປັນໃສ່ວົງວຽນ ເອົາອັນນັ້ນມາແທງເຮັດວົງວຽນນ້ອຍໆນະ ຢູ່ຈຸດນີ້. ແຕ່ກ່ອນມັນແຄບກວ່ານີ້ເນາະ ເພິ່ນຂະຫຍາຍອອກໄປເຕີມ ໃນສ່ວນທີ່ເປັນທາງເນາະ. ບັນຍາກາດບາງທ່ານນີ້ກໍມາ ຕ່າງໆເນາະ. ໃນຕອນເຊົ້າແບບປະມານນີ້ເນາະ ກິນເຂົ້າປຽກ ກິນຫຍັງຕ່າງໆ. ທາງດ້ານໜ້າພຸ້ນກໍຈະແມ່ນທາງສະໜາມບິນເດີທຸກທ່ານ. ແຍກທາງດ້ານໜ້ານີ້ ໃກ້ໆນີ້ ບ່ອນລົດຕິດຫຼາຍໆນີ້ເນາະ. ບ້ານສີໄຄທາ ລົດຕິດຍາວເລີຍເນາະ ຕັ້ງແຕ່ພີ້ເລີຍ ສ່ວນທາງແຖວນີ້ມັນຈະມີຮ້ານເຂົ້າປຽກ ຮ້ານເຝີ ຮ້ານເຂົ້າເຈົ້າເກົ່າເນາະ ທີ່ມີຊື່ສຽງນະ ແຖວນີ້ ແຖວໆນີ້ຫັ້ນຈະເປັນ ເອີ້ນວ່າຜູ້ຄົນເນາະ ທີ່ເພິ່ນ ປະຊາຊົນທີ່ເພິ່ນຢູ່ນີ້ຫັ້ນນະ ຢູ່ມາດົນມານານແລ້ວເນາະທຸກທ່ານເນາະ ແຖວນີ້ຫັ້ນນະ. ບັນຍາກາດໃນໂມງເຊົ້າໆນີ້ ຈະເປັນປະມານນີ້ເດີທຸກທ່ານເນາະ. ຖ້າວ່າ ອັນນີ້ແມ່ນເຂົ້າໃນຕົວເມືອງແລ້ວນີ້ທຸກທ່ານເນາະ ເຂົ້າໃນ ເຮົາຊິເດີນທາງໄປພຸ້ນແຫຼະເນາະ ເຂົ້າ ເອີ້ນວ່າແຖວແຄມຂອງແຖວນັ້ນໄປເນາະ. ແຖວນີ້ກໍຕິດກັບແຄມຂອງເຊັ່ນກັນເດ້. ບັນຍາກາດເນາະ ບ້ານເມືອງແຖວນີ້ ບ້ານເຮືອນເນາະ ແຖວນີ້ມັນກໍຈະເປັນຊົງລັກສະນະທີ່ເອີ້ນວ່າ ຖ້າວ່າຢູ່ຕິດກັບແຄມທາງ ຕິດແຄມນີ້ເນາະ ເພິ່ນກໍຈະເຮັດເປັນອາຄານເນາະ ພານິດຈັ່ງຊີ້ນະ ອາຄານທີ່ເອີ້ນວ່າສອງຊັ້ນ ສາມຊັ້ນເນາະ ເຮັດເປັນເປີດໃຫ້ເຊົ່າຫຍັງຕ່າງໆ ແລ້ວກໍຄ້າຂາຍເນາະ. ແຕ່ວ່າຫຍັບຈາກທາງດ້ານໜ້າທີ່ເຂົ້າໄປກໍຈະເປັນບ້ານເຮືອນເນາະ ເປັນເຮືອນກໍຄືຊິເປັນແບບລັກສະນະເປັນເຮືອນຊົງເກົ່າ ອັນນີ້ກໍຍັງມີຢູ່ເດ້ທຸກທ່ານເນາະ. ເຮືອນຊົງເກົ່າກໍຄືຊິລັກສະນະເປັນເຮືອນໄມ້ເຄິ່ງໜຶ່ງ ທາງດ້ານລຸ່ມກໍຈະເປັນເຮືອນກໍ່ດິນຈີ່ ເປັນປະມານນີ້ເນາະ. ເຂົ້າໄປທາງດ້ານໃນຈັ່ງຊີ້ ກໍຍັງມີໃຫ້ເຫັນຫຼາຍຈຸດຢູ່ເດ້ທຸກທ່ານເນາະ. ສຳລັບໃນເຂດສີໄຄເນາະ ເຂົາເຈົ້າເອີ້ນວ່າແຖວນີ້ມັນເຂດສີໄຄເດ້. ໂອ້ ມັນບໍ່ໄດ້ມີແຕ່ສະເພາະວ່າອັນໄຟແດງທີ່ຈະອັນນີ້ເນາະ ລົດເກາະກັນ ແລ້ວເກີດອຸບັດຕິເຫດເນາະ. ດີແຕ່ວ່າບໍ່ເປັນຫຍັງຫຼາຍເນາະ ພຽງແຕ່ວ່າເກາະກັນຊື່ໆ. ສົມພໍເນາະ ເພາະວ່າຕິດຍາວແທ້ ຄິດວ່າມັນເກີດຈາກອັນບັນຫາທີ່ເອີ້ນວ່າອັນນັ້ນເນາະ. ອີ ແຕ່ມັນຍັງຢູ່ໄກຢູ່ເນາະພີ້ ໄຟແດງໜ້າສະໜາມບິນ ລົດກໍບໍ່ໄດ້ຕິດອີ່ຫຍັງຂະໜາດນັ້ນ. ເຂົ້າໃຈຜິດ ຄິດວ່າ ໂອ້ ຄົນເຂົ້າຕົວເມືອງຫຼາຍແທ້ ບໍ່ແມ່ນເນາະ. ໃນທາງດ້ານໜ້າແມ່ນເກີດຈາກລົດຈັກເກາະກັນ ເກີດອຸບັດຕິເຫດ. ຈຸດນີ້ຄືກັນ ເຮົາສັງເກດດີໆເນາະ ເຮົາຊິໄປເລີຍບໍ່ໄດ້ເດ້. ແມ່ນຢູ່ວ່າເຮົາສາມາດຂີ່ໄປຊື້ໄດ້ ແຕ່ຕ້ອງລໍຖ້າອັນໃຫ້ມັນແດງທາງນັ້ນກ່ອນເນາະ ເຮົາຈຶ່ງໄປທາງນີ້ໄດ້ເນາະ. ເພາະວ່າອັນນີ້ນີ້ ສັງເກດເຫັນລູກສອນສີຂຽວເນາະ ແມ່ນໄປໄດ້ ຖ້າວ່າເຮົາຊິໄປຊື້. ເພິ່ນກະ ເຈົ້າໜ້າທີ່ເພິ່ນປະຈຳຢູ່ແຍກນີ້ເນາະ. ນີ້ ຖ້າເຮົາມາເຫັນປ້າຍຈຸດແບບນີ້ແລ້ວ ແມ່ນໝາຍຄວາມວ່າປະຕູປ້າຍໂຄສະນາເນາະ ທີ່ຈະເຂົ້າທາງສະໜາມບິນນັ້ນເອງ. ແຖວນີ້ແມ່ນບ້ານອາກາດ. ນີ້ກໍແມ່ນເປັນສີສັນ ແລ້ວກໍບັນຍາກາດໃນການເຂົ້າມາໃນຕົວເມືອງໃນອີກມື້ໜຶ່ງເນາະ, ເປັນອີກມຸມມອງໜຶ່ງທີ່ຈະໃຫ້ທຸກທ່ານໄດ້ເຫັນ ແລ້ວກໍອີກມຸມມອງໜຶ່ງໃນການເດີນທາງເນາະ. ເຮົາບໍ່ໃຊ່ສະເພາະຕັ້ງແຕ່ວ່າເຮົາຈະນຳໃຊ້ແຕ່ສະເພາະເສັ້ນທາງເສັ້ນດຽວເນາະ ໃນການເດີນທາງເຂົ້າມາໃນຕົວເມືອງ, ມັນສາມາດຫຼີກເລາະ ແລ້ວກໍຫຼົບຫຼີກ ແລ້ວກໍສາມາດຜ່ານຈຸດຕ່າງໆເຂົ້າມາໄດ້ເນາະ. ໃນຕົວເມືອງຂອງເຮົາຈັ່ງຊີ້ ມັນກໍຈະມີຫຼາຍເສັ້ນທາງໃຫ້ເຮົາຫຼີກ ໃຫ້ເຮົາເຂົ້າມາໄດ້ແລ້ວເນາະ, ບໍ່ຈຳເປັນຕ້ອງລໍຖ້າແຕ່ສະເພາະໃນສ່ວນເສັ້ນທາງນັ້ນເສັ້ນທາງດຽວ. ໂຄ້ງທາງນີ້ກໍໄດ້ເຊັ່ນກັນເນາະ, ໂຄ້ງລັດນີ້ ອອກຈາກນີ້ໄປກໍໄດ້ເນາະ. ນີ້ແຍກອອກທາງດ້ານນີ້ ອອກໄປໃສ່ຖະໜົນອາຊຽນ ດົງນາໂຊກເນາະ. ຖ້າເຮົາມາທີ່ດົງນາໂຊກ ມັນລັດອອກມາໃສ່ຈຸດນີ້ເນາະ. ຖ້າໃຜມາແຕ່ອັນສີ່ແຍກ ສາມແຍກໜອງບຶກເນາະ ທີ່ຈະມາສະໜາມບິນ ແມ່ນຜ່ານດົງນາໂຊກ ມັນອອກມາໃສ່ຮ່ອມນີ້ເດີທຸກທ່ານ. ວິດີໂອໜ້າເນາະ ຊິພາທຸກທ່ານໄປສຳຜັດບັນຍາກາດເນາະ ຈຸດໃດເສັ້ນທາງໃດຕື່ມ ກໍຝາກທຸກຄົນຕິດຕາມ ຫຼື ແນະນຳເຂົ້າມາເພີ່ມຕື່ມໄດ້ເດີ. ຊິໃຫ້ຂ້າພະເຈົ້າໄປເບິ່ງຈຸດໃດພື້ນທີ່ໃດຕື່ມ ແລ້ວກໍໄປເບິ່ງບັນຍາກາດໃນສ່ວນໃດຕື່ມເນາະ ກໍສາມາດພິມຄອມເມັນ ແລ້ວກໍແນະນຳເຂົ້າມາເພີ່ມຕື່ມໄດ້. ຜິດພາດປະການໃດໃນການນຳສະເໜີ ຜິດພາດເລື່ອງລາວໃດກໍຂໍໂທດຂໍອະໄພເນາະ. ວິດີໂອໜ້າຊິພາທຸກທ່ານໄປເບິ່ງມຸມມອງໃດຕື່ມ ການພັດທະນາຈຸດໃດຕື່ມ ການປ່ຽນແປງຈຸດໃດຕື່ມເນາະ ໃນຂອບເຂດນະຄອນຫຼວງວຽງຈັນຂອງເຮົາ. ກໍຝາກຕິດຕາມຕໍ່ເນາະໃນວິດີໂອຖັດໄປ. ສຳລັບວິດີໂອນີ້ແມ່ນຂອບໃຈທຸກທ່ານເດີທີ່ຮັບຊົມແລ້ວກໍຕິດຕາມເນາະ, ຂອບໃຈທຸກກຳລັງໃຈ.